ສະບາຍດີ FC ຊ່ອງກອກແກັກ Channel. ມື້ນີ້ພາພີ່ພານ້ອງມາກິນຕຳໝາກຖົ່ວ ແລ້ວກະປີ້ງກະດູກຂ້າງ ກະດູກຂ້າງງົວ. ປີ້ງແໝມ ເອືອບໃສ່ສາມະພັດ ມີປາແດກ ມີໝາກມາດ ໝາກເຜັດ ອີ່ສັງຕ່າງໆ. ໂອ້ຍ ຄຶດຊື່ໆຍັງແຊບລະ. ແກມກັບຕຳໝາກຖົ່ວເນາະ. ຜັກກັບເຮົາກໍມີຜັກກະແຍງ ຜັກກະແຍງຢູ່ກອງ. ອັນນີ້ຜັກອີ່ສັງໄດ້ເກັບນຳສວນ ແຕ່ວ່າມັນກໍກິນໄດ້ ແຊບຄືກັນ. ກິນກັບຕຳໝາກຖົ່ວກໍເຂົ້າກັນດີ ຫຼືວ່າລວກກິນກັບປົ່ນ ກິນກັບຫຍັງກໍແຊບ. ຜັກອັນນີ້ມັນເກີດຈາກທຳມະຊາດເນາະ. ຈັກມັນຊື່ມັນແນວໃດແຫຼະ ຈື່ບໍ່ໄດ້ລະ. ກິນເຂົ້າເຊົ້າ ກ່ອນຊິອອກໄປປະຕິບັດໜ້າທີ່ວຽກງານ. ທ້ອງຕ້ອງອີ່ມກ່ອນ. ມື້ນີ້ບໍ່ມີຜັກອີ່ຕູ່ ມື້ນີ້ໄດ້ແຕ່ບັກຖົ່ວ ໄດ້ແຕ່ຜັກກະແຍງ. ແຊບຄືກັນເນາະ ຜັກກະແຍງກໍແຊບ ສຳລັບຜູ້ມັກ. ເອົາໃໝ່ບາດນີ້ ໂອ້ຍ ລືມນ້ຳບາງຢ່າງນີ້ ບໍ່ໄດ້ເອົານ້ຳດື່ມມາ ຢ້ານແຄ້ນກາງທາງ ກໍເລີຍຂັບໄປເອົາກ່ອນ. ຍຳໄດ້ບໍ່ໄດ້ ບັດນີ້ມັນຍາກແທ້. ຫົວຈົນສັ່ນ. ບົດເພື່ອຊິໄດ້ບາດນີ້. ຜັກສະເມັກຢູ່ກົກຂ້າງເຮືອນ ສະເມັກກະໂລນ ຍອດງາມຂະໜາດ. ແມ່ນດຶງຈົນຕາສຽກເນາະ ອັນນັ້ນຍັງວ່າແຊບ. ຄົນເຮົາມັນມັກບໍ່ຄືກັນ ພີ່ນ້ອງ. ເຮົານີ້ກໍວ່າແຊບຢູ່ດອກ ສົດນ້ຳຈ້ຳຕອນເນາະ ແນວຕົວເອງມັກ. ແຕ່ຜູ້ເພິ່ນບໍ່ມັກຕິ ໄດ້ຍິນເຮົາເວົ້າແນວນັ້ນ ເປີຍສົບແຕ່ວັນໃຕ້ຮອດວັນເໜືອພຸ້ນ. ມັກໃຜມັກມັນ ບໍ່ວ່າກັນ. ຜູ້ເພິ່ນບໍ່ມັກ ເພິ່ນກໍບໍ່ວ່າແຊບນຳເຮົາ. ຜູ້ເຮົາມັກ ເຮົາກໍວ່າແຊບ. ແນມເບິ່ງໜ້າຕົວເອງເຫັນແຕ່ແປ້ວ ແລ້ວບໍ່ມີບ່ອນເປັນຕາເບິ່ງ. ຢາກໄດ້ເຂົ້າເປັນບ່າວ. ຂີ່ລົ້ມເອງແດ່ ຕຳກັນແດ່ ຕຳເຂົາເຈົ້າແດ່ ອຸບັດຕິເຫດ ພີ່ນ້ອງເອີຍ. ບາງຄັ້ງເຮົາກໍວ່າເຮົາຕັ້ງສະຕິດີຢູ່ດອກ ແຕ່ວ່າມັນຊິເກີດຄືກັນກັບມີສິ່ງມີແນວຢາກໃຫ້ເປັນ ມັນຫຼີກລ່ຽງບໍ່ໄດ້. ເປັນມາແລ້ວ ມີແຕ່ແກ້ໄຂ. ເຂົ້າອ່ອນຄັກຂະໜາດ ຄັກແນວໃດອຸ່ນສາມເທື່ອເລີຍເນາະ. ອຸ່ນແລ້ວກໍໃສ່ຕູ້ເຢັນໄວ້ ບໍ່ໄດ້ກິນ ກໍຊິກິນມາອຸ່ນອີກ. ໂອ້ ອີ່ມແລ້ວບາດນີ້ ມີແຕ່ແນວຢາກໆ ກິນກະດູກຂ້າງ ຕຳບັກຖົ່ວ ເຂົ້າແຂ້ວ ບໍ່ແມ່ນທຳມະດາ ໂອ້ຍ ແຊບ ແນວແຊບ ມັກກິນເນາະ ຕຳບັກຖົ່ວ ມີຜັກບົ້ງກັບຜັກອີ່ຕູ່ ເຂົ້າກັນລຳໆ ສ່ຳເຕະຂີ້ໃສ່ໝາໂລດ. ສຳລັບຄລິບນີ້ກໍຝາກພີ່ຕອນນ້ອງສ່ຳນີ້ກ່ອນເນາະ ພີ່ນ້ອງເນາະ. ຂອບໃຈສຳລັບການຕິດຕາມຮັບຊົມເນາະ, ຂອບໃຈທຸກຄອມເມັນ, ຂອບໃຈທຸກການຕຳໜິຕິຊົມ ຫຼືວ່າການປະກອບສ່ວນຕ່າງໆ ຢູ່ໃນຊ່ອງຂອງຂ້າພະເຈົ້າເນາະ, ກໍສາມາດຄອມເມັນກັນເຂົ້າມາໄດ້ເນາະ. ອັນໃດບໍ່ຄັກບໍ່ແນ່ ຫຼືວ່າຢາກໃຫ້ເຮັດແນວໃດເນາະ, ຄັນວ່າເຮັດໄດ້ກໍຊິເຮັດເນາະ ຫຼືວ່າຢາກໃຫ້ກິນຫຍັງໃຫ້ເບິ່ງເນາະ. ຄັນວ່າສັ່ງແນວແພງໆແດ່ ໂອ້ຍ ມີແຕ່ຝາກເງິນມານຳໂລດ, ຄັນຊັ້ນກໍຊື້ຝາກມາໂລດເນາະ ຊິກິນໃຫ້ເບິ່ງ. ເອົາສ່ຳນີ້ກ່ອນເນາະ, ພົບກັນໃໝ່ຄລິບໜ້າ. ສະບາຍດີ.